ນັ້ນແຫຼະ. ມີຜ້າກະແຕະບໍ່? ມີ. ຜ້າກະແຕະມາດີກວ່າ ອ້າຍວ່າ. ມາແຜ່ນໜຶ່ງ ແລ້ວປົກປຶບ ແລ້ວໄມ້ນີ້ທັບໄວ້. ແມ່ນ ຖືກຕ້ອງ ນັ້ນແຫຼະ. ຕາມໄລ່ເລີຍ ຢໍຕີນລະເຮີມເຕະ ປລຸກ ເອົາໄມ້ບັດນີ້ ຫ້າມມາດິນເດີເດັກນ້ອຍເດີ ຫ້າມມາດິນຢູ່ໝ່ອງນີ້ເດັດຂາດ. ໂທ້ ຕົ້ມທັງໄມ້ຫຍັງສະກິນນັ້ນນະ? ແມ່ນຕົ້ມໜໍ່ໄມ້. ບໍ່ ອັນໝໍ້ການ້ຳຮ້ອນເຈົ້າຫັ້ນນະ. ນີ້ເດ້ ໃບໝາກມ່ວງ. ຮະ? ໃບໝາກມ່ວງ. ຕົ້ມໃບໝາກມ່ວງ. ໂດຍ. ເອົ້າ ມັນແກ້ຫຍັງຫັ້ນນະ? ບໍ່ໄດ້ແກ້ຫຍັງ ກິນ. ຕົ້ມຊື່ໆນີ້. ໂດຍ ຕົ້ມກິນນ້ຳຮ້ອນ. ເພາະວ່າ ຄ່ຳມືດປືດຕາແລ້ວບາດນີ້ພີ່ນ້ອງເອີຍ ພົບເຈີກັນເນາະ ຢູ່ໃນເຮືອນນ້ອງນ້ຳເພິ່ນບາດນີ້. ໂອ້ຍ ມືດແທ້ໆ ອັນນີ້ກໍໄດ້ ເສົາລຽງກັນລອຍຊ້ອຍຢູ່ສີ່ຕົ້ນ ພ້ອມກັບທໍ່ຫ້ອງນ້ຳສີ່ທໍ່ເນາະ ຈັດຕຽມມາໄວ້ຖ້າ. ເຮັດນຸ່ງຮຸ່ງນີ້ລະເນາະ ຈະວ່າງຽບແທ້ໆບາດນີ້. ໂອ້ໂທ້ ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ພົບເຈີກັນຕອນຄ່ຳໆມືດໆເດີພີ່ນ້ອງເດີ. ສະບາຍດີເບິດສູ່ຄູ່ສູ່ຄົນ. ແລ້ວລະຫຼ້ານີ້ນະ? ແລ້ວລະບໍ່ ຂຸດຫ້ອງນ້ຳນີ້? ແລ້ວລະບໍ່? ໃສອັນໄຟກໍເປີດ ນຶກວ່າຄືມືດແທ້. ເປີດແດ່ ໃຫ້ມັນຮຸ່ງໆແດ່. ໂອ້ ຄັກອີ່ຫຼີອັນນີ້ເນາະ. ໂທ້ ຈັກແມັດນີ້? 2 ແມັດ ຫຼື 4 ແມັດ? ຮະ? ບໍ່ໄດ້ແທກ ວັດເອົາບໍ່ລົດແລ້ວ ຢ່າມັນແຫຼະ. ໃສນະ ເປັນແນວໃດ? ມັນເພແຫຼະ ບໍ່ວ່າ ບໍ່ໄດ້ຊ້ຳ. ຮະ? ຊ່າງວ່າແທ້. ເອົາ ນີ້ໄປອ້າຍນີ້ ໂອເຄ. ເຢັນແທ້ໆພີ່ນ້ອງເນາະ ຄ່ອຍຄ່ຳລົງແລງເພິ່ນແຮງເຢັນບາດນີ້. ໄດ້ບໍ່? ມາໃຫ້ອ້າຍ ເອົາຕົວນີ້ກໍໄດ້ ເອົາ ນີ້ ພໍໄດ້ບີບກວ້າງນີ້ ໂອເຄ. ອຸ້ຍ ເສື້ອກໍໃສ່ສອງໃສ່ສາມ ໜາວ. ມັນເຢັນບໍ່? ມັນຈະແງດແຮງເນາະ. ໂດຍ. ສະບາຍດີລູກຫຼ້າ. ສະບາຍດີ. ສະບາຍດີເນາະ. ໃສ ມັນເປັນແນວໃດ? ເປີດໄມເບິ່ງດູ. ນັ້ນ ໂອ້ຍ ມັນເພເລີຍ ຕົວະກັນອັນນີ້. ແມ່ນ ບີບມັນກິນ. ຮະ? ໄດ້ຊ້ຳ. ເມື່ອກີ້ນີ້ບໍ່ໄດ້. ໂດຍ. ບໍ່ໄດ້ແລ້ວ ແນວເຈົ້າຂອງເປີດບໍ່ຖືກເພິ່ນວ່າເນາະ. ໃຫ້ຮຸ່ງໆແດ່ ບໍ່ຫາຫຍັງມາປິດໄວ້ນັ້ນລະ. ໂດຍ. ຕ້ອງຫາເອົາໄມ້ມາກາດມາປິດໄວ້ນີ້ເດີ ຍາມກາງຄ່ຳກາງຄືນມາພັດເດັກນ້ອຍນັ້ນແຫຼະ. ມີຫຍັງແດ່ທີ່ປິດໄດ້ນະ ມາປິດເບິ່ງ ມາໄວ້ເດີ. ໂອ້ ຫາໄມ້ຫາຫຍັງແລ້ວມາຂວາງໄວ້ເຮີ້ຍ ຢ້ານເດ້ເນາະ ເພາະວ່າຍັງບໍ່ທັນໄດ້ເອົາຕໍ່ລົງອີ່ຫຍັງຊ້ຳ. ນັ້ນແຫຼະ ເປັນແຜ່ນໄມ້ແຜ່ນຫຍັງນະ ມາປົກໄວ້. ຍັງບໍ່ແມ່ນວ່າປົກໄວ້ນີ້ແລ້ວຊິເຫັນຄົນມາໄຕ່ດິນ ບໍ່ແມ່ນເດ້ເດີ. ບໍ່ເອົາເດ້ແນວນະ. ມີຜ້າບໍ່ນ້ອງ? ຜ້າມີຢູ່. ແບບວ່າຜ້າຫຍັງກໍໄດ້ນະ ແບບວ່າເຮົາຂັ້ນໄວ້ບໍ່ໃຫ້ມັນອັນນີ້ນີ້ ພໍບໍ່ໃຫ້ມັນເປັນລົງຈົນຈັ່ງຊີ້ນະ. ເອົາຢູ່. ຫາມາໂລດ. ເອົາ ຊິມືດໆແດ່ໜ້ອຍໜຶ່ງພີ່ນ້ອງ ພາບກໍຊິບໍ່ສວຍບໍ່ງາມປານໃດເດີພີ່ນ້ອງເດີ. ກາບຂໍໂທດຂໍອະໄພນຳຫຼາຍໆ ພໍ່ແມ່ພີ່ນ້ອງ FC ເບິດທຸກທ່ານເນາະ. ນັ້ນແຫຼະ. ມີຜ້າກະແຕະບໍ່? ມີ. ຜ້າກະແຕະມາດີກວ່າອ້າຍວ່າ. ມາແຜ່ນໜຶ່ງ ແລ້ວປົກປຶບ ແລ້ວໄມ້ນີ້ທັບໄວ້. ບໍ່ພາເອົາລົງກະຢ່າ. ໂອເຄ ປຶບ. ນັ້ນແຫຼະ ຜ້າກະແຕະ ຜ້າກະຈາດນະ ແຜ່ນໜຶ່ງ ພໍດີເລີຍ. ໂອ້ ຕົ້ມຫຍັງອັນນັ້ນ? ຕົ້ມໜໍ່ໄມ້ດອງ. ສະບາຍດີ. ຕົ້ມໜໍ່ໄມ້ດອງ. ໂດຍ. ກິນເຂົ້າແລງນີ້ບໍ່? ໂດຍ. ໂອ້ຍເນາະ ບໍ່ມີແນວກິນ. ໂດຍ. ໝາກແຕງນີ້ພໍໄດ້ຕຳ ຊື້ມາຕ້ອນ. ໃຈເດີ. ໂດຍ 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 ໂດຍ. ໃສ່ເບິ່ງຫັ້ນ. ຮຶບ ເອົາ ກໍ ໂອ້ຍ ພໍແລ້ວນີ້ເນາະ. ໂອ້ຍ ໂອ້ ຕະ ແມ່ນຫຍັງອັນນີ້? ໝາກກະບົກ. ໝາກກະບົກ. ໂດຍ. ສຸກແລ້ວບໍ່ນີ້? ຂົ້ວແລ້ວ. ຂົ້ວແລ້ວ. ລອງນະ. ມັນດີເນາະ ເຫັນເນາະ. ໃຊ້ ໄປເອົາໃຊ້ນະ ແຜ່ນນັ້ນບໍ່? ນີ້ບັກຫຼ້າ ມາຈົມແຜ່ນອັນນີ້ຊ່ອຍເອື້ອຍເຈົ້າແດ່ນີ້. ມາພີ້. ນີ້ແຫຼະ. ແມ່ນ ຖືກຕ້ອງ ນັ້ນແຫຼະ. ເອົາອອກ. ດີທີ່ສຸດນີ້ ເຮົາກັນໄວ້. ຕາມໄລ່ເລີຍ ຍໍຕີນລະເຮີມເຕະປລຸກ ເອົາໄມ້ບັດນີ້ ຫ້າມມາດິນເດີເດັກນ້ອຍເດີ ຫ້າມມາດິນຢູ່ໝ່ອງນີ້ເດັດຂາດ. ໂອເຄ ບາດນີ້ ມັນຈັ່ງນັ້ນແດ່ເນາະ. ໂດຍ. ຍັງບໍ່ທັນໄດ້ກິນເຂົ້າແລງຕິນ້ອງ? ຍັງ. ຍັງຢູ່. ໂດຍ. ພໍ່ເຈົ້າໄປໃສຊະ? ຢ້ານລາວມາແລ້ວ. ຮະ? ໄປຮັບຈ້າງກົນມັນ ຈັກມາແລ້ວຈັກຍັງ. ຮັບຈ້າງກົນມັນ. ໂດຍ. ຍັງບໍ່ທັນມາຢູ່. ໂດຍ. ຄືມາຄ່ຳແທ້? ເຂົາ ຢ້ານເຂົາກຳລັງໄປກ່ອນ. ຮະ? ເຂົາຫາກະໄປ. ຫາກະໄປ. ໂດຍ. ເອົາ ຫູຍ ໄປຈັກໂມງຫັ້ນນະ? ປະມານ 3-4 ໂມງ. ປະມານ 3-4 ໂມງ. ໂດຍ. ຄືນຶກວ່າເພິ່ນໄປຕັ້ງແຕ່ເຊົ້າພຸ້ນ. ແຕ່ເຊົ້າເມືອແລ້ວ. ແຕ່ເຊົ້ານັ້ນມາແລ້ວ. ໂດຍ. ມາແລ້ວຮອບໜຶ່ງ ແລ້ວກໍໄປອີກຊິບໍ່? ໂດຍ. ມີໃຜແດ່ເຂົ້າມາຫາມື້ນີ້? ບ່າວຈັນ. ບ່າວຈັນ. ເຈົ້າຂອງບ່າວຈັນ ເຈົ້າຂອງໃຜປະຢູ່ນັ້ນ. ໃສລະ? ອາໂກຍ ລືມໄມ້ກັນສັ່ນ. ແມ່ນ. ຄືເຫຼືອແຕ່ອັນນີ້ນີ້. ມີແຕ່ຊ່ຳນີ້ບໍ່? ໂດຍ ມີແຕ່ຊ່ຳນີ້. ເບິ່ງຫັ້ນ ໃຜເດັກນ້ອຍບໍ່ໄດ້ເຫັນ. ຮະ? ເຮົາວ່າເດັກນ້ອຍບໍ່ໄດ້ເຫັນ ຄັນເດັກນ້ອຍເຫັນ ເດັກນ້ອຍເອົາເລີຍ. ຮຽບຮ້ອຍແລ້ວນີ້ເນາະລະ. ແມ່ນ. ໂອ້ຍ ຂອງໃຜເດ້ນີ້ເນາະ. ເບິ່ງແບັດເບິດລະບໍ່ ຫຼືວ່າຈັ່ງໃດນີ້ ເບິ່ງກ່ອນເດີ. ຍັງຢູ່ເດ້ພີ່ນ້ອງ ເພິ່ນລືມ. ໂດຍ. ເອີຍ ກະປານບໍ່ວ່າອີກແລ້ວເນາະ. ຄັນບໍ່ແມ່ນຂອງບ່າວຈັນ ກະຂອງບ່າວເຜິ້ງ ບ່າວບຸນ ສາລະວັນເນາະ. ໂດຍ. ໂດຍ. ສະບາຍດີ. ອັນນີ້ບໍ່? ອັນໄມ້ກັນສັ່ນ ບໍ່ ຂອງຂ້ອຍບໍ່ໂຕນີ້? ຂອງເຈົ້າບໍ່? ບໍ່ ຂອງຂ້ອຍ ຂອງຂ້ອຍ ຂອງຂ້ອຍມັນ ໂອ້ຍ ຢູ່ນຳບ່າວລີບໍ່? ຢູ່ນຳບ່າວລີເນາະ. ບ່າວລີ ແມ່ນ ເຫັນເກັບໄວ້ຢູ່. ເຈົ້າຂອງບ່າວຈັນ. ໂດຍ. ເອົາ ສະບາຍດີເດີພີ່ນ້ອງ ສະບາຍດີ. ຖົງຫຍັງຫັ້ນນະ? ໝາກເດັ່ນ. ເອົາ ຫູຍ ເຫັນເຈົ້າຊື້ໝາກ ໄປຊື້ໝາກແຕງວ່າ. ຊື້ໄປໃຫ້ແລ້ວ. ບໍ່? ແມ່ນ. ຊື້ໝາກເດັ່ນມາໃຫ້ທາງນ້ອງນ້ຳເພິ່ນ. ພໍດີເລີຍບາດນີ້. ໝາກເດັ່ນບໍ່ໄດ້ຊື້ດອກ. ປູກເອງບໍ່ລຸງ? ປູກໃນເຮືອນ. ທາງແມ່ນ້ອງກະຕິເພິ່ນປິດມາ. ຄືເຫັນວ່າຊິຂຶ້ນເຮືອນໃໝ່. ກໍເລີຍຊິຊື້ໝາກເດັ່ນມາ. ຫາກບໍ່ໄດ້ຊື້ແລ້ວ. ອໍ ເອົາມາແຕ່ບ້ານພຸ້ນ. ແມ່ນ ໃນເຮືອນນີ້ເດ້. ຢູ່ໃນເຮືອນ ລົກ ລົກອີ່ຫຼີນີ້ເນາະ. ອັນນີ້ຍັງ ຕອນນັ້ນເພິ່ນ ເຂົາເຈົ້າເຮັດບຸນໃນເຮືອນນະ ກໍເພິ່ນເອົາໄປຫຼາຍເດ້ ສອງຖົງຢາງນີ້. ໂອ້ຍ ພີ່ນ້ອງເອີຍ ເປັນແທ້ເປັນວ່າ. ແມ່ນ. ພໍດີແລ້ວຊັ້ນ ເຮັດໃສ່ແກງໃສ່ຫັ້ນໃສ່ນີ້ເນາະ. ໂດຍ ເພິ່ນວ່າ ພໍດີທາງແມ່ນ້ອງແປ້ງເພິ່ນເຫັນອັນນີ້ວ່າຊິຂຶ້ນເຮືອນທີ 5 ເພິ່ນກໍເລີຍວ່າ ເອົາໄປຝາກ ເພິ່ນວ່າ ເອົາມາຕ້ອນ. ແມ່ນ. ເຮືອນທີ 5 ຊິບໍ່ສຸກບໍ່ເນົ່າບໍ່? ມີຕູ້ເຢັນບໍ່ເນາະ? ບໍ່ມີ. ແຕ່ກໍມີໝາກດິບໝາກເຮີມປົນກັນມາ. ມີແຕ່ວ່າຄຳວ່າຊິກິນກໍແມ່ນແນະນຳໃຫ້ກິນໝາກສຸກຫັ້ນລະກ່ອນ. ໂດຍ. ໝາກເຮີມນັ້ນເອົາໄວ້ກ່ອນເນາະ. ໝາກສຸກນີ້ມັນນັ້ນເດ້. ວ່າໄດ້ມອບໃຫ້ເພິ່ນແລ້ວກໍເພິ່ນກໍ ຊິກິນສຸກກິນດິບກ່ອນກໍ ແລ້ວແຕ່ເພິ່ນຕິ. ໂອ້ຍ ເອົາ ພີ່ນ້ອງເນາະ ກະທັງລຸງໜວດເອົາໝາກເດັ່ນ ຫຼືວ່າມະເຂືອເທດນັ້ນແຫຼະ ມາຝາກ ຫຼືວ່າມັນຫຼາຍວ່າຊັ້ນຊະ ເມຍລາວປູກຢູ່ເຮືອນນະ ມັນຫຼາຍ ແລ້ວກໍບໍ່ຈັກຄຸມກິນ ແລ້ວກໍເລີຍເອົາມາຕ້ອນ. ໂອ້ ຈີ່ໃສ່ ຈີ່ຕຳແຈ່ວນີ້ກໍແຊບເດ້ນ້ອງເອີຍນະ. ແຊບເດ້ ເຄີຍກິນຢູ່. ເຄີຍຢູ່ບໍ່? ໂດຍ. ເຮັດແມ້ຊັ້ນ ຄຳຊິເຮັດນັ້ນກໍໄດ້. ກິນແລ້ວມື້ວານ. ກິນແລ້ວ. ໂດຍ. ຕຳໃສ່ກັບບັກຫຸ່ງເນາະ. ໂດຍ. ຕຳໃສ່ກັບໝາກແຕງ ໝາກຖົ່ວເດ້ ໂອ້ຍ ສຸດລະ. ແຊບ. ແຊບເນາະ. ໂດຍ. ໂອ້ ຄັກໆໆ ພີ່ນ້ອງ ບັກເດັ່ນນີ້ ຫຼືວ່າຊອຍໃສ່ກັບຊີ້ນໝູ ເວລາຂົ້ວ ເວລາເອາະຫັ້ນນະ ເນາະ ຄັກຢູ່ ຄັກຢູ່. ມີແຕ່ວ່າອັນນີ້ກໍຮອງໄວ້ຈັບເຈືອເດີ ອັນພວກບານອັນນີ້ນະ ໂດຍ ດຽວມັນຊິຄົດ ມັນຊິງໍ ເພື່ອຊິໄດ້ເຮັດໄດ້ສ້າງເນາະ. ເລື່ອງງົບຫ້ອງນ້ຳ ເຮືອນນ້ອງນ້ຳເພິ່ນນີ້ກໍບໍ່ມີ ພີ່ນ້ອງ ຈັກຊິວ່າຈັ່ງໃດເນາະ. ພີ່ນ້ອງເພິ່ນກໍ ໂອ້ຍ ບໍ່ໂຕນເດີວ່າຊັ້ນ ເບິ່ງຫ້ອງນ້ຳໃຫ້ນ້ອງເພິ່ນແດ່ເດີວ່າຊັ້ນ. ມັນໂດດບໍ່ມີອີ່ຫຼີ ທາງບໍ່ໂຕນກໍໄດ້ ບໍ່ມີງົບ. ທາງບໍ່ຊຽງນັ້ນເບິດແລ້ວບໍ່ ທາງລາວເວົ້າມື້ນັ້ນ? ໂດຍ ເບິດ ແລ້ວ ເບິດແລ້ວ ໄດ້ແຕ່ຊື້ເຄື່ອງຊື້ຂອງເນາະຫຼານເນາະ. ໂດຍ. ຄ່າສົງຄ່າຊ່າງ ຫຼືວ່າຄ່າໄມ້ ຍັງບໍ່ມີ ຍັງບໍ່ມີ ບລັອກກໍຍັງບໍ່ມີເນາະ. ພວກເດັກພວກຫຍັງ ບລັອກມີຢູ່ບໍ່? ບໍ່ມີເນາະ. ບລັອກ ບ່າວຊຽງສັ່ງແລ້ວ. ສັ່ງແລ້ວບໍ່? ໂດຍ. ອໍ ແຕ່ວ່າໂຕໄມ້ ໂດຍ ແຜ່ນສັງກະສີນີ້ຍັງບໍ່ມີເນາະ. ບໍ່ມີ. ຄ່າຊ່າງອີກ ບໍ່ຮູ້ວ່າຊິເທົ່າໃດເນາະ. ໂດຍ. ມັນກໍຍາກ ຍາກເລີຍພີ່ນ້ອງເອີຍ ໂຕນີ້ນັ້ນນະ ເພາະວ່າສຳຄັນແລ້ວຫ້ອງນ້ຳນີ້ກໍໄດ້ ເລື່ອງໃນການໄວ້ໃຊ້ໄວ້ສອຍເນາະ. ເປັນແນວໃດ? ບໍ່ ຄືໝູນຊ້າຍໝູນຂວາຢູ່? ບໍ່ແມ່ນເວົ້າໄປເວົ້າມາປວດທ້ອງຊັ້ນບໍ່ຈັກບາດນີ້ ເວົ້າເລື່ອງຫ້ອງນ້ຳນີ້ ບໍ່ ບໍ່ແມ່ນບໍ່? ໂດຍ. ອັນວ່າ ອັນຊ່າງເຂົ້າໄຟເພິ່ນມາເຂົ້າໃຫ້ມື້ໃດນະນ້ອງ? ຍັງບໍ່ຮູ້. ເພິ່ນບໍ່ໄດ້ນັດບໍ່ຊະວ່າມື້ນັ້ນແລະມື້ນີ້ ທິດນັ້ນທິດນີ້? ຍັງ. ຊ່າງເພິ່ນບໍ່ໄດ້ວ່າແນວໃດບໍ່? ໂດຍ. ບໍ່ວ່າ ຢ້ານວ່າ ທິດໜ້າເດີ ດຽວທາງອ້າຍຊິມາເຂົ້າໃຫ້. ຍັງບໍ່ຮູ້. ເພິ່ນບໍ່ໄດ້ເວົ້າຫຍັງເລີຍ? ໂດຍ. ເອົາ ສາມີແຕ່ວ່າລໍເບິ່ງເທົ່ານັ້ນແຫຼະພີ່ນ້ອງ ເພາະວ່າຂຶ້ນຢູ່ເທິງເຮືອນນີ້ກໍມືດ ພໍໄດ້ອັນໄຟຫຼອກໂຕນີ້ເນາະ. ໂດຍ. ທີ່ວ່າພໍໄດ້ສ່ອງໄຟທີ່ວ່າຕໍ່ມາແຕ່ພຸ້ນແຫຼະເນາະ. ໂອ້ຍ ພີ່ນ້ອງ ໄຄຢູ່ ຍັງວ່າເສົາມັນນະບໍ່ໄກປານໃດເນາະ. ໂດຍ. ເສົາມັນບໍ່ໄກປານໃດ ຍັງພໍໄດ້ຍືດຢ່ອນເອົາ. ເສົານີ້ກໍຄືກັນເດ້ນີ້ພີ່ນ້ອງ ເບິ່ງນີ້ ຈັກໜ້ອຍກໍຊິແຕກອີກແລ້ວ ຄືເຮືອນນ້ອງໄຊນີ້ ມອດອີ່ຫຼີນີ້ເນາະ ນີ້ ມອດມັນແຕກ. ມີເສົາດຽວນີ້ບໍ່ເນາະ? ຮະ? ຫຼາຍເສົາຢູ່ ມັນແຕກ. ຫຼາຍເສົາ ໂດຍ ມັນແຕກ ເພາະວ່າໜຶ່ງມາມັນເປັນໄມ້ເນື້ອອ່ອນວ່າຊັ້ນຊະເນາະ. ໄມ້ເນື້ອອ່ອນ ໄມ້ເນື້ອອ່ອນແລ້ວມັນໂດດຍາກພີ່ນ້ອງເອີຍ. ຄືຄົນໄປການຂຽດນະ. ຮະ? ເວົ້າຄືຄົນໄປການຂຽດ. ໃສ? ໂຄມ. ແມ່ນບໍ່? ແມ່ນ. ໄປກ້ານກົບກ້ານຂຽດກັນເດີ. ຄັກອີ່ຫຼີເນາະ ເນາະ ຕາມຫຼັງກັນລວດໆມານີ້ ນ້ອງເພິ່ນທ້ວງເດ້ ຄືຄົນໄປກ້ານຂຽດນີ້ເພິ່ນວ່າ. ສະບາຍດີເດີທາງນັ້ນເດີ. ສະບາຍດີ. ໂອ້ຍ ໂອ້ ທາງນັ້ນກໍໝຸນໆມາແຫຼະ. ເຫັນກົບບໍ່? ສ່ອງກົບບໍ່ວ່າຊັ້ນ. ສ່ອງແຖວນີ້ແຫຼະ. ເອົາ ໄໝ້ຮຽບຮ້ອຍແລ້ວເດ້ນະ. ຂອງເກົ່າບໍ່ ຂອງໃໝ່ນີ້? ຂອງໃໝ່ ຂອງໃໝ່ ຂອງໃໝ່ນັ້ນສຸດຍອດແລ້ວ. ໂດຍ. ບໍ່ໄດ້ຂຸດຕິ ຂອງເກົ່າມັນບໍ່ຄັກ ຂອງໃໝ່. ເບິ່ງໄດ໋ ໄປຢຽບລົງຫັ້ນ ວັບລົງຫັ້ນ ບໍ່ແຮງເດ້ນະເນາະ. ແມ່ນ. ຍາກອີກເດ້ນະ ຂະມັງອີກແລ້ວລົງຫັ້ນນະ. ໂອ້ຍເນາະ ເບິ່ງເດີ ເບິ່ງເດີ. ນຳກັນເລີຍເນາະ. ນຳກັນໂລດ ຊິເປັນຫຍັງ ບໍ່ເປັນຫຍັງດອກ. ສະບາຍດີ ສະບາຍດີ. ໂດຍ ໂດຍ ໂດຍ. ເນາະ. ເພື່ອເປັນການບໍ່ເສຍເວລາ. ເອົາ ມີແຕ່ວ່າດຽວຂ້ອຍໄປເບິ່ງທາງແມ່ເພິ່ນກ່ອນເດີ. ໄປແລ້ວບໍ່? ໂດຍ ມາລະ ມາທາງອ້າຍຂໍໄມ້ໜ້ອຍໜຶ່ງ. ໂອເຄ ເອົາ ກໍໃຫ້ໝູ່ນີ້ແຫຼະ ໝູ່ຂຶ້ນມານຳຫຼັງໝູ່ເນາະ. ໄປໝ່ອງໄຟໄປ. ເອົາ ໂອເຄ ຊັ້ນພີ່ນ້ອງເອີຍ ມາເບິ່ງກ່ອນ ເພິ່ນ ກຳລັງຕົ້ມໜໍ່ໄມ້ໜໍ່ມັນເນາະ ທາງນີ້ກໍໄດ້ ກິນເຂົ້າແລງວ່າຊັ້ນ. ນັ່ງເຝົ້າໝໍ້ນ້ຳຮ້ອນຢູ່ເນາະ. ໂທ້ ຕົ້ມຮາກໄມ້ຫຍັງຊິກິນນັ້ນນະ? ແມ່ນຕົ້ມໜໍ່ໄມ້. ບໍ່ ອັນໝໍ້ການ້ຳຮ້ອນເຈົ້າຫັ້ນນະ. ນີ້ ນີ້ ໃບໝາກມ່ວງ. ຮະ? ໃບໝາກມ່ວງ. ຕົ້ມໃບໝາກມ່ວງ. ໂດຍ. ເອົ້າ ມັນແກ້ຫຍັງຫັ້ນນະ? ບໍ່ໄດ້ແກ້ຫຍັງ ກິນ. ຕົ້ມຊື່ໆນີ້. ໂດຍ. ຕົ້ມກິນນ້ຳຮ້ອນ. ໂອ້ ວ່າ ເຫັນວ່າກໍໄດ້ ຄວັນໄຟແທ້ພີ່ນ້ອງເອີຍ. ຕົ້ມໃບໝາກມ່ວງ. ໂດຍ. ເປັນນ້ຳຮ້ອນ. ໂດຍ. ກິນຊື່ໆ. ຄືນຶກວ່າຕົ້ມຫວານຕົ້ມຫຍັງ ບໍ່ແມ່ນບໍ່? ບໍ່ແມ່ນ. ຕົ້ມໃຫ້ມັນຫອມກິນ. ຕົ້ມໃຫ້ມັນຫອມເສີຍໆ. ໂດຍ. ແຄ່ນັ້ນ. ໂອ້ຍເນາະພີ່ນ້ອງ ຈັກຊິວ່າແນວໃດບາດນີ້. ຮາກໄມ້ແຖວນີ້ກໍບໍ່ມີບໍ່? ບໍ່ມີ. ໄປຫາມາແລ້ວ? ໄປຫາກໍແມ່ບໍ່ຮູ້. ບໍ່ຮູ້ຈັກ. ໂດຍ. ກໍເລີຍວ່າບໍ່ມີຊະບາດນີ້. ບໍ່ມີ. ກໍຍັງເຈັບຢູ່ເນາະ? ຍັງເຈັບ. ຕົງນີ້ນີ້ຍາກແຫຼະພີ່ນ້ອງ ນອກຈາກວ່າຜ່າຕັດເນາະ. ແມ່ນ. ນອກຈາກວ່າຜ່າຕັດ ຜ່າຕັດນີ້ກໍບໍ່ແມ່ນຂອງງ່າຍອີກນີ້ ເພື່ອຊິແຂງເຫື່ອແຂງແຮງເນາະ. ແມ່ນ. ໃຊ້ເວລາອີກ ແລະໃຊ້ເວລາບໍ່ພໍເງິນ. ການຜ່າຕັດນີ້ຄ່ອນຂ້າງຊິແພງແດ່ໜ້ອຍໜຶ່ງ ໜັກຢູ່ໃດ໋ພີ່ນ້ອງເອີຍ. ສຸດເລີຍແຫຼະຕົວນີ້ນັ້ນນະ. ເລີຍນັ່ງເຝົ້າກອງໄຟນີ້ບາດນີ້. ໜາວ. ໜາວ. ໂດຍ. ເຮົາກໍສີຄວັນໄຟນີ້ເດີພີ່ນ້ອງເດີເນາະ. ລອຍໂຊຍຊວນເຂົ້າມາໃນກ້ອງລະບາດນີ້. ເຢັນດີເດ້ພີ່ນ້ອງ. ເຈົ້າວ່າກາງຄືນມາຝົນຕົກປະຈັກ? ບໍ່. ບໍ່ໄດ້ຕົກບໍ່? ບໍ່. ຢ້ານວ່າ ລົມຊື່ໆ. ລົມຊື່ໆ. ແມ່ນ. ລົມລຸແລ້ວກໍບໍ່ໄຫວເດ້ເນາະ. ໄດ້ໝໍ້ເຈາະຈັ້ນເຂົ້າມາແລ້ວ ມີຫຍັງອັນຕຽມສູ່ແຂກສູ່ຄົນກິນຂຶ້ນເຮືອນໃໝ່ນີ້? ບໍ່ມີເລີຍ. ບໍ່ມີ. ໂດຍ. ຊິຂຶ້ນກັນແບບໃດຊັ້ນ? ຮະ? ຂຶ້ນຊື່ລະ ບໍ່ມີແນວກິນ. ຂຶ້ນຊື່ໆ. ເອີ້ນໝູ່ມາຂຶ້ນມາເຮັດມັນແລ້ວຮີດແລ້ວຄອງນີ້ກໍພໍຊິບໍ່? ບໍ່ພໍ ຈັກແມ່ຈະເຮັດແນວໃດ. ຮະ? ບໍ່ມີເງິນ. ແຕ້ວກັນບາດນີ້ ໄດ້ເຮືອນໃໝ່ ພັດບໍ່ມີເງິນຊື້ແນວກິນສູ່ອັນພໍ່ແມ່ພີ່ນ້ອງ ຂຶ້ນອັນເຮືອນຊ້ຳ. ຮອດໝໍ້ນີ້ໄດ໋ນີ້ ຊິຮອດແລ້ວວັນທີ 5 ນີ້. ມື້ນີ້ວັນທີຫຍັງມື້ນີ້? ບໍ່ຮູ້. ບໍ່ຮູ້ອີກ. ບໍ່ຮູ້ກໍວັນທີແມ່. ບໍ່ຮູ້ວັນທີ. ໂດຍ. ໂອ້ຍ ປານບໍ່ວ່າແລ້ວເນາະ. ມື້ນີ້ກໍວັນທີ 2 2 ເມສາຍົນ. ມື້ອື່ນນະວັນທີ 3 ວັນທີ 4 ທີ 5. ໝໍ້ເຈາະຈັ້ນມາແລ້ວ. ຂຶ້ນນີ້ກໍແມ່ນຂຶ້ນ ໂອ້ຍ ຕາຍ ສະໝັກກະແຂນພີ່ນ້ອງເອີຍ. ຄົນໄທ ຄົນໄທ ຢູ່ທາງນີ້. ເອີຍ ເນາະ ເຈົ້າຢູ່ນີ້ ຂ້ອຍກໍຢູ່ນີ້ແຫຼະ ເຮັດໄດ້ໃດຊັ້ນ. ອ້າວ ຢູ່ໄກຊັ້ນລູກ. ເນາະ ມາຢູ່ພີ້ແຫຼະ ມັນຈັ່ງບໍ່ຄວັນ. ຫັນໜ້າມາພີ້ແຫຼະ. ໂອ້ ໜໍ່ໄມ້ລາວພີ່ນ້ອງເອີຍ. ອັນນີ້ໜໍ່ໄມ້ລອງບໍ່? ໂດຍ. ອໍ ຕຽມກິນເຂົ້າແລງນີ້. ແມ່ນ. ຍິ່ງເປັນໜິ້ວໄຂ່ຫຼັງຢູ່ ກິນເຂົ້າແລງກັບອັນນີ້ນີ້ພໍແຮງແຫຼະເນາະ. ໃຫ້ລູກ. ຊິຜິດອີກ ໃຫ້ລູກກິນບໍ່? ລູກເຮົາກໍກິນລະ ບໍ່ມີແນວກິນ. ມັນຊິຍາກຢູ່ໝ່ອງນີ້ແຫຼະພີ່ນ້ອງເນາະ. ທັງຜູ້ຜົວນະຍັງບໍ່ທັນມາຊ້ຳ. ທັນມາ ຍັງເຂົາຂຶ້ນ. ຮະ? ທັນມາ. ໄປກົນມັນຊັ້ນບໍ່? ໂດຍ. ໄປກົນມັນ ຄືມາຄ່ຳແທ້? ຄ່ຳເລີຍ ລົດຍັງທັນອອກ ເຮົາຜູ້ຍິງແມ່ນີ້ເມືອກ່ອນ. ອໍ ເຈົ້າກໍໄປຄືກັນບໍ່? ໄປ. ໄປຕອນເຊົ້າ? ໂດຍ. ແລ້ວກໍຫາກະມານີ້ບໍ່? ໂດຍ. ແລະທັງຜູ້ຜົວນີ້ບໍ່ທັນມາຊ້ຳ. ບໍ່ທັນມາ. ພໍແລ້ວເນາະ. ຢ້ານເຂົາມາແລ້ວ ຈັກ ຢ້ານເຂົາກິນເຂົ້າທາງນັ້ນ. ມາແລ້ວກິນເຂົ້າ. ໂດຍ ຢ້ານເຂົາໄປກິນເຂົ້າຫັ້ນ. ອໍ ເພິ່ນຫາເຫື່ອຫາແຮງກັນຊີ້ບໍ່? ໂດຍ. ກໍເລີຍໄປເນາະ ທີ່ເພິ່ນທີ່ໂຕວ່າຊັ້ນຊະ. ແມ່ນ. ຍັງບໍ່ແລ້ວຢູ່ ກົ້ນມັນກົ້ນຕອກກໍໄດ້. ເອົາ ສົ້ງກໍບໍ່ໄດ້ໃສ່ທັງນັ້ນເນາະ. ໜາວບໍ່ບັກຫຼ້າ? ຫື? ໜາວບໍ່? ສະບາຍດີ. ເຢັນຈ້ອຍໆເນາະ. ລູກຊາຍຫຼ້າບໍ່? ແມ່ນ. ສົ້ງຢູ່ໃສຄືບໍ່ໃສ່? ງາມເນາະ. ທີແລກຕອນທາງບ່າວຊຽງເວົ້າວ່າຊິກໍ່ອອກມານີ້ບໍ່? ເກາະກະເທີບອອກມາໃສ່ ລົງມາໃນມຸມນີ້ບໍ່? ທີ່ວ່າອັນນັ້ນຊິເຮັດຫ້ອງຄົວແລະຫ້ອງນ້ຳນະ. ແມ່ນ. ແລ້ວເປັນຫຍັງຄືບໍ່ເຮັດ? ຈັກແລ້ວ ເຮົາກໍບໍ່ຮູ້ກັນ. ມັນກໍເຮັດຄືກັນແຫຼະ ເຮືອນນ້ອງຊາຍກໍເຮັດ ເຮືອນໃຜກໍເຮັດຄືກັນພີ່ນ້ອງ ໄດ້ຢູ່. ແລ້ວບາດນີ້ ເບິ່ງເດ້ ຕະປູທາງປາກແລ້ວນັ້ນນະ. ເຈົ້າຢ່າໄປອົມເດີພວກຫຼ້າ ສົ້ງກໍບໍ່ໃສ່. ເອົາ ໂອເຄຊັ້ນ ບັດນີ້ເດີ ດຽວຊິໄດ້ກັບກ່ອນ ຂ້ອຍກໍໄດ້. ໂດຍ ໂດຍ. ດຽວລໍເບິ່ງນຳກັນເນາະ. ກິນເຂົ້າກິນນ້ຳກ່ອນລູກເອີຍ. ຮະ? ກິນເຂົ້າກ່ອນ. ຖ້າກິນເຂົ້າ. ໂດຍ. ຕົ້ມໜໍ່ໄມ້ນີ້ບໍ່? ໂດຍ. ເອົາ ບໍ່ເປັນຫຍັງດອກ ຂອບອົກຂອບໃຈຫຼາຍໆ. ໂດຍ. ໄວ້ສູ່ກັນກິນຊະເດີ ມັນບໍ່ຫຼາຍ. ໂດຍ. ເນາະ ເອົາ ຢູ່ດີມີແຮງ. ເອົາ ຢູ່ດີ ເຊົາໄວໆເດີ. ໂດຍ ໂດຍ ໂດຍ. ໄປ ພີ່ນ້ອງເອີຍ ທາງບ່າວຕົ້ນກໍຊິໄດ້ອຳລາ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນ. ລາກັນໄປພ້ອມກັບບັນຍາກາດເນາະ ມືດໆນີ້ແຫຼະພີ່ນ້ອງ. ພໍດີທາງນ້ອງນ້ຳເພິ່ນກໍວ່າ ໂອ້ ຈັກຊິແມ່ນຂອງໃຜວ່າຊັ້ນ ພໍ້ຢູ່ນະຫະ ເກັບມາໄວ້ໃຫ້ວ່າຊັ້ນ. ມື້ອື່ນເຊົ້າ ຂອງເພິ່ນຊິມາແຕ່ເຊົ້າຢູ່ດອກເນາະພີ່ນ້ອງ. ເອົ້າ ມີແຕ່ວ່າບ່າວຕູນຊິເກັບຂຶ້ນໄວ້ລົດບ່າວບຸນນີ້ແຫຼະພີ່ນ້ອງເອີຍ. ຈັກຊິແມ່ນຂອງໃຜ ຂອງບ່າວຈັນ ຂອງເຄີຍຫຼ້າ ຂອງບ່າວບຸນສາລະວັນບໍ່ ຫຼືວ່າຂອງໃຜເນາະ. ດຽວມື້ເຊົ້າແຈ້ງຫູແຈ້ງຕາແລ້ວຈັ່ງຄ່ອຍເອົາໃຫ້ເພິ່ນເນາະ. ເອົາ ຂອບບຸນຂອບຄຸນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ລ່ຳລາແລ້ວສຳລັບຄລິບນີ້ເນາະ ເວົ້າຜິດພາດປະການໃດກໍກາບຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີ. ສຳບາຍດີ.